ຂຸດເລີຍນະ ແຕ່ນີ້ລົງລຸ່ມເລີຍ. ເກັບຍອດໝາກອຶ ເກັບເປັນບໍ່? ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ກັບສະບາຍດີ ແລ້ວກະສະຫວັດດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງເນາະ. ແລ້ວກະສຳລັບມື້ນີ້ແມ່ນຂ້ອຍພານ້ອງພອຍເຂົ້າໄຮ່ເນາະ, ກໍຄືເຮົາຊິໄປຫົດຜັກຢູ່ໃນໄຮ່ເນາະ. ແລ້ວກະຫຼັງຈາກເຮົາຫົດແລ້ວ ເຮົາກະຊິມາເກັບຜັກເນາະ, ແລ້ວກະຊິລອງໄປຂຸດຮ່ອງລະບາຍນ້ຳເນາະ, ເພາະວ່າຮ່ອງລະບາຍນ້ຳທີ່ເຮົາຖາງຫຍ້າມື້ນັ້ນເນາະ, ເຮົາຖາງຫຍ້າມື້ນັ້ນ ມື້ນີ້ກໍເລີຍຊິລອງໄປເບິ່ງເນາະ ວ່າເຮົາຊິຂຸດບ່ອນໃດແດ່ເນາະ. ເຮົາຊິຂຸດໃຫ້ນ້ຳມັນໄຫຼບ່ອນດຽວ ມັນຈະບໍ່ໄຫຼສະຊາຍເນາະ, ເພາະວ່າເຮົາຊິຖາງປ່າບ່ອນຫັ້ນ ເພື່ອຊິເຮັດສວນຜັກ ຫຼືວ່າຊິປູກໝາກພິກ ໝາກແຕງ ໝາກອຶນີ້ແຫຼະ ບ່ອນຫັ້ນເນາະ. ມື້ນີ້ກະເຮົາມາສອງຄົນ ສ່ວນເມຍກະຍັງຢູ່ບ້ານ ເພາະວ່ານ້ອງແພງນີ້ບໍ່ສະບາຍ, ກໍຄືນ້ອງແພງນີ້ເຈັບທ້ອງ ຖ່າຍເປັນນ້ຳຕະຫຼອດເນາະ, ທ້ອງເສຍນັ້ນແຫຼະ, ກໍເລີຍເມຍຍັງຢູ່ບ້ານເນາະ. ກໍເລີຍຂ້ອຍພານ້ອງພອຍເຂົ້າສວນເນາະ ຫາເກັບພືດຜັກ. ຫຼັງຈາກເຮົາເກັບແລ້ວ ເຮົາກໍຊິກັບບ້ານ ເຮັດກິນເຮັດຢາກຢູ່ບ້ານເນາະ ຕາມເດີມຕາມເຄີຍເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ຕອນນີ້ເຮົາກະຊິກຽມອອກໄປຫົດສວນກ່ອນເນາະ. ສວນຂອງເຮົາກະສອງສາມມື້ຄືກັນແຫຼະ ບໍ່ໄດ້ເຂົ້າ, ບໍ່ແມ່ນ ສອງມື້ແຫຼະ, ສອງມື້ເຮົາບໍ່ໄດ້ເຂົ້າມາຫົດຜັກ. ເອົາ ນ້ອງພອຍ ເອົາບົວຫັ້ນໄປ. ເອົາບົວຫັ້ນ ເຮົາໄປຫົດຜັກ. ໄປ. ພານ້ອງພອຍໄປຫົດສວນກ່ອນ ແລ້ວຈຶ່ງຫາເກັບພືດຜັກ ຫຼືວ່າເຮົາຊິໄປເຮັດບ່ອນລະບາຍນ້ຳຢູ່ລຸ່ມຫັ້ນເນາະ. ຫົດເລີຍ. ນີ້ໆ ຫົດໝາກອຶຫັ້ນ. ບໍ່ແມ່ນໝາກ ຕົ້ນໝາກອຶ ຕົ້ນໝາກແຕງຫັ້ນ ຫົດເລີຍ. ລະຍາມອ້າຍຈາກໄປງາມງົນ ຢ່າລ່ອງລອຍມີຄູ່ສອນ ເຫັນໃຈອ້າຍບ່າວທະຫານ ລະນ້ອງແມ່ນຄອຍຢູ່ບ້ານເດີ ຢູ່ບ້ານ ໃຫ້ມັນສົມຈໍໝໍອ້າຍ. ຕອນນີ້ກະລຽບຮ້ອຍ ພານ້ອງພອຍໄປຫົດຜັກເນາະ ມີແຕ່ເຮົາຊິໄປຂຸດຮ່ອງລະບາຍນ້ຳກ່ອນເນາະ ແລ້ວຈຶ່ງມາເກັບຜັກເນາະ ເພາະວ່ານ້ອງພອຍກໍວ່າຫິວເຂົ້າ ເພາະວ່ານ້ອງພອຍບໍ່ໄດ້ກິນເຂົ້າເຊົ້ານີ້ ເຮົາຕ້ອງຮີບກັບອີກ ຮີບກັບບ້ານເນາະ ເຮົາຊິໄປຂຸດຮ່ອງລະບາຍນ້ຳແລ້ວ ກໍຈຶ່ງມາເກັບຜັກ ແລ້ວກໍຈຶ່ງພານ້ອງພອຍກັບບ້ານ ໄປນ້ອງພອຍ ຟ້າວໄປຟ້າວເມືອ ນີ້ນ້ຳຕົວນີ້ແຫຼະພີ່ນ້ອງເນາະ ເຮົາຊິເອົາລະບາຍ ນີ້ພີ່ນ້ອງ ນີ້ຫຍ້າທີ່ເຮົາຖາງມື້ນັ້ນນີ້ກະເລີ່ມຈະແຫ້ງແລ້ວ ນີ້ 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 ແຕ່ນີ້ພຸ້ນລົງລຸ່ມເລີຍພີ່ນ້ອງ ກໍຄືເຮົາຊິເອົານ້ຳອັນນີ້ແຫຼະ ເຮົາຊິເຮັດບ່ອນດຽວເລີຍລະບາຍນ້ຳ ເພາະວ່າຫັ້ນ ທາງນີ້ເຮົາຍັງຊິຖາງ ອັນນີ້ທາງນີ້ແລ້ວ ເຮົາຊິເຮັດບ່ອນທໍ່ນີ້ແຫຼະ ຮ່ອງລະບາຍນ້ຳລົງລຸ່ມເລີຍເນາະ ແລ້ວກໍເຮົາຊິຖາງທາງນີ້ອີກ ບັດມັນແຫ້ງເນາະ ດິນມັນແຫ້ງເນາະ ນີ້ ທາງນີ້ກໍຫຍ້າກໍເລີ່ມແຫ້ງແລ້ວ ເອົ້າ ບັດນີ້ເຮົາຊິເລີ່ມຂຸດເລີຍນະ ແຕ່ນີ້ລົງລຸ່ມເລີຍນະພີ່ນ້ອງເນາະ. ຕ້ອງມາຈີດອກ ຕົວນີ້ແຫຼະ ເຮົາຊິຂຸດເລີຍ ນີ້ແມ່ນຮ່ອງລະບາຍຕົວເກົ່າ ແຕ່ວ່າຢູ່ລຸ່ມຍັງບໍ່ທັນໄດ້ຂຸດເນາະ ເຮົາຊິຂຸດຕໍ່ອີກຢູ່ລຸ່ມຫັ້ນເນາະ ມານີ້ ຖ້າ ໄດ້ດູຈອກເສັ້ນ ນີ້ ຈອກທຳໄມ ຈອກ ຈອກອອກໄປ ເອົານີ້ໄປຢາມາເດີ. ຕອນນີ້ກະລຽບຮ້ອຍພີ່ນ້ອງເນາະ ພຸ້ນສຸດເລີຍເນາະ ເຮົາຂຸດຮ່ອງລະບາຍນ້ຳເນາະ ແຕ່ລຸ່ມນີ້ ນີ້ ຮອດເທິງເລີຍເນາະ ນີ້ ພຸ້ນ ແຕ່ເທິງກີ້ແຫຼະ. ໃຊ້ເວລານີ້ຂຸດນີ້ກະດົນເຕີບເລີຍພີ່ນ້ອງ ຢາກເຂົ້າ 2 ຊົ່ວໂມງແຫຼະ ຂຸດຮ່ອງລະບາຍນ້ຳນີ້ ເມື່ອຍແຮງ. ມື້ນີ້ເຮົາຊິພານ້ອງພອຍກັບເລີຍນະ ສຳເລັດລຽບຮ້ອຍ. ໂອ້ຍ ເມື່ອຍພີ່ນ້ອງ ໄປຂຸດຮ່ອງລະບາຍນ້ຳດົນເຕີບ. ມື້ນີ້ນ້ອງພອຍກໍວ່າຫິວເຂົ້າ ແຕ່ວ່າເຮົາຍັງບໍ່ທັນເກັບພືດຜັກ ແຕ່ວ່າເຮົາກັບບ້ານກໍບໍ່ມີຜັກຊິເຮັດກິນເນາະ ຈຳເປັນຕ້ອງໄດ້ໄປເກັບກ່ອນເນາະ. ມື້ນີ້ເຮົາຊິຫາເກັບຜັກເລີຍເນາະ. ໄປນ້ອງພອຍ ໄປເກັບຜັກ ແລ້ວເຮົາເມືອເລີຍ. ຫິວເຂົ້າແລ້ວ ໄປ ຖືກະພາ ໄປ ຍັດກັນ ໄປເກັບຜັກ. ເກັບຍອດບັກອຶ. ນູ່ນ. ອ້າວ ລົກເລີຍນ້ອງພອຍ ລົກໄດ້ບໍ່? ດຶງຂຶ້ນ ດຶງໃຫ້ແຮງ ໄດ້ບໍ່? ລົກ. ໂອ້ ນີ້ໆ ດຶງ ເອີ ນີ້ ສາມຕົ້ນແລ້ວເຮົາລົກ. ສາມຕົ້ນແລ້ວ. ນີ້ ຫອມປ້ອມອັນນີ້ກະມັນສູງແລ້ວ ເຮົາກະເກັບເອົາຕົວໃດມັນອ່ອນໆເນາະ. ນູ່ນເດ້. ນູ່ນເດ້. ໄດ້. ນີ້ໆໆ ຢູ່ລຸ່ມໝາກໃຫຍ່ຫັ້ນ ເກັບເລີຍ. ເອີ ຕົວນັ້ນແຫຼະ. ເກັບເປັນບໍ່? ຢ່າດຶງໃດ໋ ຢ່າດຶງໃດ໋. ປິດບ່ອນ ປິດນີ້ ປິດແບບນີ້ເດີ ເວລາເກັບ. ນີ້ ໄປ ໄດ້ແລ້ວໝາກໜຶ່ງ ເຮົາເກັບ. ຍັດເລີຍ ເອີ ຍັດໃສ່ກະພາ ເອີ. ຕອນນີ້ກະລຽບຮ້ອຍ ເກັບພືດຜັກພີ່ນ້ອງ. ນ້ອງພອຍນີ້ຫິວເຂົ້າວ່າ ຊິຮີບກັບບ້ານເລີຍ. ໄປກັບນ້ອງພອຍ. ເຈົ້າຫັ້ນຫຍັງ? ເຈົ້າຫັ້ນເຈົ້າ ຍອມດັບກາບ ກະບະກາບ. ໄປກັບ. ໄປ. ຕອນນີ້ເຮົາກະມາຮອດບ້ານເນາະ ບັດນີ້ເຮົາຊິມາເຮັດອາຫານທ່ຽງນີ້. ພືດຜັກຂອງເຮົາກະເຮົາລ້າງລຽບຮ້ອຍເນາະ. ມື້ນີ້ນີ້ເຮົາຊິເອົາຂຽດຂອງເຮົານີ້ມາເຮັດປົ່ນເນາະ ເຮັດປົ່ນຂຽດ ແລ້ວກະລວກຜັກ. ນີ້ແຫຼະຂຽດຂອງເຮົາສາມໂຕ ເຮົາຊິມາເຮັດປົ່ນ ແລ້ວກະລວກຜັກ. ຕອນນີ້ກະລຽບຮ້ອຍ ເຮົາທຳຄວາມສະອາດຂຽດຂອງເຮົາ. ຫອມແດງ ກະທຽມ ເອົາໄປຂົ້ວເນາະ. ນ້ຳທີ່ເຮົາຕົ້ມກະຟົດແລ້ວ ໃນນີ້ເຮົາຈະໃສ່ແຕ່ຂີງ. ນີ້ເຮົາຈະເອົາຂຽດຂອງເຮົານີ້ລົງໝໍ້ເລີຍ. ຊອຍຫອມປ້ອມ. ຕອນນີ້ກະໜ້າຈະສຸກແລ້ວ ຕົ້ມຂຽດຂອງເຮົາ. ມື້ນີ້ເຮົາຊິຕັກເລີຍໃສ່ຖ້ວຍນີ້ເນາະ ເພາະວ່າໝໍ້ນີ້ເຮົາຍັງຊິລວກຜັກຕໍ່ອີກເນາະ ຕັກອອກຂຽດຂອງເຮົາກ່ອນ. ນີ້ເຮົາຊິລວກຜັກເລີຍ. ຜັກກາດນີ້ໃສ່ນຳຫຼັງ ໃສ່ຜັກນີ້ກ່ອນເນາະ. ລວກຜັກຂອງເຮົາກະສຸກລຽບຮ້ອຍ. ລວກຜັກນີ້ປະສົມເລີຍ ມີຍອດໝາກອຶ ຜັກກາດ ແລ້ວກະຍອດໝາກບວບ ໝາກບວບນຳ. ບາດນີ້ເຮົາຊິໃສ່ເກືອ ແປ້ງນົວ ໃສ່ແປ້ງນົວ ໃສ່ເກືອອີກບາດນີ້. ຕຳກະແຫຼກປະມານນີ້ແຫຼະ. ບາດນີ້ເຮົາຊິເອົາຂຽດຂອງເຮົານີ້ໃສ່ເລີຍ. ໄດ້ແລ້ວ ສ່ຳນີ້ເນາະ. ອັນນີ້ເຮົາຈະໃສ່ນ້ຳເນາະ ນ້ຳທີ່ເຮົາຕົ້ມເມື່ອກີ້ນີ້ແຫຼະ. ບາດນີ້ເຮົາຊິໃສ່ເຄື່ອງຫອມເລີຍເນາະ ໃສ່ຫອມປ້ອມ ໃສ່ຫອມບົ່ວ. ຮຽບຮ້ອຍ ປົ່ນຂຽດຂອງເຮົາ. ຕອນນີ້ກະຮຽບຮ້ອຍ ເຮົາແຕ່ງເຂົ້າເຮົາ ປົ່ນຂຽດພີ່ນ້ອງເນາະ. ແລ້ວກະອັນນີ້ແມ່ນນ້ຳຊຸບເນາະ ຫຼືວ່ານ້ຳທີ່ເຮົາສົດ ແລ້ວກະລວກຜັກພີ່ນ້ອງເນາະ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະຮຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ມີແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາໆ ທຸກຄົນ ມາກິນເຂົ້າທ່ຽງນຳກັນ. ໄມ້ສາດ. ນ້ອງພອຍກໍອອກໄປຫຼິ້ນແລ້ວ ນ້ອງພອຍນີ້ກິນເຂົ້າແລ້ວ.